ດຽວເຮົາມາລອງຣີເວີ K15 ກັບ K18 ສອງໜ່ວຍລູກຄ້າ. ດຽວມາລອງກັນເນາະ. ກະຊິປະມານນີ້ລູກຄ້າເນາະ. ເບດ ຕູ້ເບດສອງໜ່ວຍນີ້ບອກເລີຍເນາະ ໄດ້ມວນເບດທີ່ວ່າຫຼາຍກວ່າໜ່ວຍໜຶ່ງເນາະ ກະຖືວ່າຫຼາຍຂຶ້ນມາຫຼາຍຢູ່ເນາະລູກຄ້າເນາະ. ໂຕນີ້ກະເບດຈະເປັນສະໄຕລ໌ນຸ້ມລຶກເນາະລູກຄ້າ. ລູກຄ້າທ່ານໃດສົນໃຈກະຕິດຕໍ່ເຂົ້າມາໄດ້ເນາະ.